ມີສົມມາຍາພີ່ນ້ອງ ໄປຄອງປາເບິ່ງໄດ້ ຄອງໄດ້ກິນນ້ອງຊ້າງ. ນະຄອນພະນົມເນາະ ເບົາສອດເພິ່ນມາແຕ່ນະຄອນພະນົມ ພີ່ນ້ອງເນາະ ຕໍ່ຢາໃຫ້ແມ່ເຖົ້າ ເພິ່ນໄປຕໍ່ຢາເພິ່ນນະ. ທັກທາຍສະບາຍດີ ມື້ນີ້ກໍພາພີ່ພານ້ອງປ່ຽນບັນຍາກາດ ມື້ນີ້ເພິ່ນຊິແຫ່ນາງບາທີເນາະ ເປັນແຫ່ພະເວດໃນຕົວເມືອງທ່າແຂກ. ຕອນນີ້ກໍຢູ່ວັດຈຸດຈອມທອງເນາະ ຂ້ອຍຢູ່ວັດຈຸດຈອມທອງ ດຽວນີ້ກໍເພິ່ນແຫ່ແລ້ວແມ່ນບ່າຍໂມງເຄິ່ງເນາະ. ມີຫຍັງກະໄປເບິ່ງນຳກັນເນາະ. ອົດເອົາທ່ານຜູ້ຊົມ ເພາະຈັກໜ້ອຍກະເລີ່ມແຫ່ເນາະ. ຊ່ອງຫົກແຂວງຄຳມ່ວນເດີ ຢູທູບພ້ອມ ລົງຢູທູບພ້ອມ. ອັນນີ້ແມ່ນໂຮງທານທ່ານຜູ້ຊົມເນາະ ເພາະວ່າເພິ່ນກະແຈກຟຣີ. ຈັກໂມງນີ້ເພິ່ນແຫ່ນີ້? ບ່າຍໂມງເດີ ບ່າຍໂມງໜຶ່ງເນາະ. ປັດຈຸບັນນີ້ກຳລັງຮ້ອນເນາະ. ແຫ່ຈັກລອບ ອ້ອມຕົວເມືອງເລີຍບໍ່? ເອົາໃຫ້ໜ້ອຍໜຶ່ງເດີ ບໍ່ຫຼາຍເດີ. ອ້ອມຕົວເມືອງທ່າແຂກ. ຕົວນີ້ຊິເປັນລະບຽງອາຫານທ່ານຜູ້ຊົມ ລະບຽງອາຫານເນາະ. ໄປໃສ່ບາດແຕ່ເຊົ້າຍັງບໍ່ມາ. ເປັນເຂົ້າປຸ້ນບໍ່ ຫຼືວ່າເຝີເນາະ ກະມາເອົາຢູ່ນີ້ ແລ້ວແຕ່ຜູ້ມັກ ແລ້ວກະສັ່ງເອົາເນາະ. ບໍລິເວນເດີ່ນວັດນີ້ກະເປັນວັດໜຶ່ງທີ່ວ່າໃຫຍ່ສົມຄວນພີ່ນ້ອງ ວັດຈອມທອງ ເມືອງທ່າແຂກ ແຂວງຄຳມ່ວນ ແຕ່ວ່າເປັນວັດໃຫຍ່ວັດດັງເນາະ. ໃນຈຸດແຂວງຄຳມ່ວນນີ້ກະຖືວ່າວັດຈອມທອງນີ້ກະເປັນວັດໜຶ່ງທີ່ວ່າມີພະຫຼາຍ ກະຊິມີຢູ່ປະມານ 10-20 ອົງພຸ້ນແຫຼະເນາະ. ປາບິນເທິງຊິໃສ່ໃສ່ທັງຄືນ. ນ້ອງກຳສິ່ງດີສົມມາຍາພີ່ນ້ອງ ໄປຄອງປາເບິ່ງໄດ້ ຄອງໄດ້ກິນນ້ອງຊ້າງ ກາຍບໍ່ມີຍາມເຫັນ ສ່ວນຊິເປັນເຫຍື່ອນ້ອງໄປໄດ້ ໃຜຊິແວວເຫັນໃສ ທາງໃນບໍ່ມີກອງ ບາດເທື່ອນີ້ນ້ອງຂໍໄປ. ຢ້ານເຮົາເຮັດບໍ່ໄດ້ຄືດັ່ງຄັນ ຄັນອາສາໂສຕາຍບໍ່ນາຍໃນຄົນຄອຍ ລະເວນາຕົວນ້ອຍຄົນ ເມຍບໍ່ວ່າບໍ່ ຜົວແກ້ວແກ້ວໄທ ຄັນວ່າມາທາງນີ້ ທາງຫຼັງຊິໄດ້ລວຍ ບອກຄວາມລວຍໃຫ້ ມັນກໍຍັງ ຕອນທີ່ຍັງໃຈກະລຽນ ຕອນທີ່ຍັງເປັນສອດ ໂຄດສຸດທ້າຍ ມາຫຼອນລຳນີ້ເຮົາ ເອົາຫຍັງ ເອົາຫຍັງ ຢ່າເສຍງສີສະໜອງຂອງເຈົ້າ ວ່າຈັ່ງໃດຍັງຈະກັນ ທີ່ເກົ່າວ່າເຈົ້າວ່ານາງມາທີ່ທາງກັນ ສາມີຂ້າໄກ່ກະໄລຂ້າພະອົງ ແຕ່ໃຫ້ພາມາໂນແມ່ນຄົນໂດຍ ເພື່ອໄປເປັນສະໜອງຂອງຂ້າ ມາທີ່ແກ້ວ ສັນຍາກັນໄວ້ກັນ. ຕົວນີ້ປະຕູທາງເຂົ້າດ້ານສະຖານີຊ່ອງຫົກແຂວງຄຳມ່ວນ ປະຕູທາງເຂົ້າທີ່ວ່າຂວາມື. ຈັກໜ້ອຍກໍໄດ້ແຫ່ແລ້ວທ່ານຜູ້ຊົມ. ເມຍວິໄລເນາະ ສະບາຍດີ ສະບາຍດີ ນຳໜ້າພາທາງທີ່ວ່າແຫ່ ສະບາຍດີ ຜູ້ເຖົ້າໃຫຍ່ຟາມ. ໝໍແຄນພື້ນບ້ານເຮົານີ້ມາແຕ່ວັດໜອງບົກເນາະ. ອັນນີ້ລະໝໍແຄນ ອໍ ໂດຍ ໂດຍ ໂອ້ ໜອງບົກ ເຈົ້າ ເຈົ້າ ມາສົມທົບກັບປັກເປ້ງ ໂດຍ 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 ຫຼາຍ ຫຼາຍເນາະ. ປະເພນີລາວເຮົາກໍຖືວ່າຍັງແບບດັ້ງເດີມເນາະ ການແຕ່ງໂຕເນາະ ຫຼືວ່າແຫ່ນາງຫຍັງກໍ ນາງບາທີບໍ? ແຫ່ພະເວດ ແຫ່ພະເວດ ອ້ອມຕົວເມືອງເນາະ ປີພະເວດສັນດອນ ໂດຍ ຢູ່ວັດຫຍັງ ຢູ່ວັດຈອມແຈ້ງເນາະ ຈອມທອງ ວັດຈອມທອງເນາະ ຊາວພຸດເຮົາເນາະ. ແຂກ ອ້ອມຕົວເມືອງທ່າແຂກ ແຂວງຄຳມ່ວນ ຊາວພຸດເຮົາ. ຈອດຢູ່ນີ້ແຫຼະພີ່ນ້ອງທ່ານຜູ້ຊົມ. ແຮງຫາມາບໍ່? ສະບາຍດີ ຫາມາບໍ່? ໂອ້ຍ ຫາມາຮອດ ໂອ້ຍ ມາແຕ່ນະຄອນພະນົມເນາະ. ແມ່ນ ເບົາສອນເພິ່ນມາແຕ່ນະຄອນພະນົມພີ່ນ້ອງເນາະ. ຕໍ່ຢາ ຖືວ່າແຫ່ມາຮອດນີ້ກໍຖືວ່າມາໂຈະຢູ່ນີ້ເນາະ ກໍຊິກິນນ້ຳບໍ່? ຕອນນີ້ກໍແຫ່ເມື່ອຍແລ້ວກໍມີການມາຮັບປະທານນ້ຳ ເພິ່ນກໍເປັນທີ່ວ່າໂຮງທານເນາະ. ເລີ່ມແຫ່ແລ້ວທ່ານຜູ້ຊົມ ແຫ່ໄປແລ້ວ. ແຫ່ອ້ອມຕົວເມືອງມາລັດທາງໜ້າ ກຳລັງລົງມາເນາະ. ຕອນນີ້ຮອດວົງວຽນຫຼັກ 2 ແລ້ວພີ່ນ້ອງ. ຈົບພຽງສ່ຳນີ້ເນາະ ແຫ່ມາຮອດວົງວຽນຫຼັກ 2 ແລ້ວກະເຂົ້າໄປວັດເນາະ ກະຊິຂໍປິດວິດີໂອນີ້ ວິດີໂອໜ້າຈະພົບພໍ້ກັນໃໝ່. ຝາກພີ່ຝາກນ້ອງເຂົ້າມາເປັນກຳລັງໃຈທາງຊ່ອງບ່າວແປງບ້ານນາ. ໄປກ່ອນພີ່ນ້ອງ ສະບາຍດີ.